ພາກັນມາຂໍເຂົ້າເນີ. ໄດ້ ເອົາເຂົ້າຜູ້ລະ 2 ໂລ ຜູ້ລະ 2 ໂລ. ໂອ້ ເພິ່ນເອົາ ພາກັນເອົາຫຍັງເອົາມາແລກໄດ້. ບໍ່ໄດ້ເອົາອອກມາຊິນີ້. ມາໂລະຂໍຊື່ໆບໍ່? ໂອ້ ອີຄູນ ອີຄູນ ໄວ້ຊະເດີ. ມື້ນີ້ມື້ດອງ ມື້ດອງນັ້ນກໍ ມື້ດອງອ້າຍເຟືອງກໍ. ນີ້ຫົວໜ້າ. ເປັນຈັ່ງໃດເອີຍ ຫົວໜ້າຄິງ ພໍ່ ເອົາລົມລູກເຂີຍແດ່ ລົມລູກເຂີຍແດ່. ເບິ່ງແມ່ ຈົນຮ້ອນໝົດ. ບໍ່ ມີແມ່ເຖົ້າ ແມ່ເຖົ້າຄິງນີ້ນະ. ແມ່ນລະ ສອງໂຕນີ້ລະ ສອງຄົນ. ເບິ່ງໂຕນີ້ເດີ ເຮົາຈະບໍ່ສົນໃຈຫຍັງ ໃຫ້ເຂົາເປັນແນວໃດກໍໃຫ້ເຂົາເມື່ອຍແລ້ວນະ ເຂົາມາຫາເຮົາ ເຂົາບໍ່ສົນໃຈ ທຳມະດາຊະມັນ ຊິແບບເຂົາຈະຢູ່ອີຫຍັງ ພາກັນເຮັດວຽກນີ້ ບໍ່ສົນໃຈ ຊິມາກໍມາ ບໍ່ມາກໍຢ່າ. ເບິ່ງອີຕິກ ມື້ວານນີ້ໂທຫານີ້ ລຸ້ນບໍ່ຮັບສາຍໃດ ບໍ່ ເຮົາບໍ່ລົມ. ໂອ້ຍ ແຕ່ມັນຈັ່ງໃດບໍ່ຮູ້ເລີຍ ບໍ່ຢາກລົມເລີຍ ຈົນບັງຄັບ ຈົນວ່າຈົນລົມ ຈຶ່ງຖາມວ່າ ເປັນຈັ່ງໃດນ້ອງ ຢູ່ດີມີແຮງບໍ່? ຢູ່ດີມີແຮງລະອ້າຍ. ນ້ອງມາຫຍັງນີ້? ມາຊອກຂໍເຂົ້າ. ແລ້ວຂ້ອຍຖາມວ່າ ອ້າວ ເຍົາໄປຊອກຂໍເຂົາຈະໃຫ້ ບໍ່ເອົາຫຍັງມາແລກປ່ຽນເຂົາ ໄດ້ແລ່ນໂຕໜຶ່ງ. ເຮີ້ຍ. ເປັນຈັ່ງໃດເອີຍ ອ້າຍຄູນເດີ ບໍ່ ອ້າຍຄູນ ອ້າຍຄູນ ເປັນຈັ່ງໃດ? ເບິ່ງບຸນຫຼອດ ໂອ້ຍ ຫົວຮ້ອນກໍດໍ ຫົວຮ້ອນ ເບິ່ງ ເບິ່ງ ແມ່ເຖົ້າມິດດູ ຕົວການນະ ໃສ່ແມ່ເຖົ້າມິດ ເບິ່ງດູ ແມ່ເຖົ້າມິດ. ອັນນີ້ເດີ ເບິ່ງອີຕິກເດ້ ເບິ່ງ ສະບາຍດີຕິກ. ໂອ້ ພາກັນມາຂໍເຂົ້າເນີ. ໄດ້ ເອົາເຂົ້າຜູ້ລະ 2 ໂລ ຜູ້ລະ 2 ໂລ. ໂອ້ ເພິ່ນເອົາ ພາກັນເອົາຫຍັງເອົາມາແລກໄດ້. ບໍ່ໄດ້ເອົາອອກມາຊິນີ້. ມາໂລະຂໍຊື່ໆບໍ່? ໂອ້ ອີຄູນ ອີຄູນ ໄວ້ຊະເດີ. ມື້ນີ້ມື້ດອງ ມື້ດອງນັ້ນກໍ ມື້ດອງອ້າຍເຟືອງກໍ. ນີ້ຫົວໜ້າ. ເປັນຈັ່ງໃດເອີຍ ຫົວໜ້າຄິງ ພໍ່ ເອົາລົມລູກເຂີຍແດ່ ລົມລູກເຂີຍແດ່. ເບິ່ງແມ່ ລົມ ບໍ່ມາກິນເບຍ ມື້ນີ້ເຮັດດອງສາວລີກໍ ບໍ່ຢາກໄດ້ເງິນນະ ບໍ່ມານະ. ສາວລີເຮັດດອງມື້ນີ້ພໍ່. ຢ່າເວົ້າເຖິງເລື່ອງເອົາເງິນໃຫ້ນະ ບໍ່ເວົ້າແລ້ວ ມັນມາຍາມໃດຄ່ອຍໃຫ້ເອົາ. ເບິ່ງບຸນຫຼອດຕື່ມແດ່. ອັນນີ້ມັນເຮືອນເນາະ. ອ້າຍຈັນນ້ອຍ ເອີຍ ບຸນຫຼອດເອີຍ ບຸນຫຼອດລູກ ບຸນຫຼອດ ບຸນຫຼອດລູກ ເປັນຈັ່ງໃດ? ໂອ້ຍ ຕົ້ນຊາດລູກເດ້ແມ່ ຫົວຮ້ອນໝົດ ຈ້ອຍໝົດແລ້ວແມ່. ຜົມຍາວເລື່ອງຄືໂຕອົນກໍດອກ ຜົມຍາວ ບໍ່ຄືຈັງ ບໍ່ຄືແລ້ວ ຈ້ອຍໝົດແລ້ວ. ໂອ້ຍ ພາກັນອອກມາຊອກຂໍເຂົ້າຂໍນ້ຳໃນຄວາມຈານະ. ເອົາໄປດິ ໂຊກດີໄດ້ຄູນເດີ. ພຸ້ນໄປລະເບິ່ງ ເອີຍ ນາງຕິກເອີຍ ໂຊກດີເດີຕິກເດີ. ໂອ້ ແນ່ ໄຟເກັບແສງຢູ່ນີ້ ສົມພໍວ່າເສຍຢູ່ຊະເດີ. ໂອ້ ພໍອີຄິງລັກໄປ. ວ່າແລ້ວລະ ບໍ່ເຫັນອັນໜຶ່ງເນາະ ເຫັນລະໂຈນ. ໂຈນມັນຜູ້ເຖົ້າພຸ້ນ ຍ່າງໄປລະ. ປືນກໍເຂົາຈັບອັນ ບໍ່ ໄປຄັນເຖົ້າ. ອ້າຍຮູ້ຕິບ່ອນເຂົາຢູ່ນະ? ວ່າ ນັ້ນນະພີ່ນ້ອງ ກຽມເນາະ ກຽມ. ຈັ່ງຊັ້ນລະອ້າຍ ເບິ່ງບັດນັ້ນລະນ້ອງໄປຫາເບິ່ງ ອັນຊອກເບິ່ງບ່ອນອັນເຂົາຢູ່ເດີ. ແລ້ວບັດນັ້ນນ້ອງຊິໄປຫາ ແລ້ວມື້ນີ້ໄປຊອກເຄືອຢານບໍ່? ໂດຍ ໂອເຄ ນັ້ນລະ ຂອບໃຈອ້າຍເດີ ທີ່ຕ້ອນຮັບເຂົາເຈົ້າເດີ. ໄດ້ຜູ້ລະ 2 ໂລກໍດີກວ່າບໍ່ໄດ້ແລ້ວແຫຼະເນາະ. ໂດຍ ໂດຍ ຂອບໃຈອ້າຍ ຢູ່ດີມີແຮງອ້າຍ ລ່ຳລວຍອ້າຍ. ໂດຍ ຖືວ່າພາກັນອອກມາ ຄວາມເຂົາຂີ້ຄ້ານນະ ຢູ່ປ່ານະ ຊິຊອກອັນອອກມາແລກ ອັນເອົາຂອງປ່າຂອງດົງມາແລກກະບໍ່ມີເດ້. ພາກັນມາລ້າໆ ມາໂລະຂໍແມ ຄືຄົນຂໍທານນີ້ ຄວາມຈາ ຄວາມເຂົາຂີ້ຄ້ານນະ. ມານີ້ ຈັນນ້ອຍຍັງ ໄອ້ຈັນນ້ອຍຍັງໃຫ້ຜູ້ລະ 2 ໂລເຂົານະ. ເຮີ້ຍ ໄປ ເຂົ້າເຕັມເປົາ ຢາກຢູ່ ຈ້າເນາະ ເບິ່ງບຸນຫຼອດຫັ້ນນະ ຜົມຈົນຫຼອນໝົດ. ບໍ່ ມັນມີແມ່ເຖົ້າແມ່ເຖົ້າຄິງນີ້ນະ. ແມ່ນລະ ສອງໂຕນີ້ລະ ສອງຄົນ. ເບິ່ງໂຕນີ້ເດີ ເຮົາຈະບໍ່ສົນໃຈຫຍັງໃຫ້ເຂົາເປັນອັນໃດ ກໍໃຫ້ເຂົາເມື່ອຍແລ້ວນະ ເຂົາມາຫາເຮົາ ເຂົາບໍ່ສົນໃຈ ທຳມະດາສາມັນ ຊິແບບເຂົາຈະຢູ່ອີ່ຫຍັງ ພາກັນເຮັດວຽກນີ້ ບໍ່ສົນໃຈ ຊິມາກໍມາ ບໍ່ມາກໍຢ່າ. ເບິ່ງອີຕິກ ມື້ວານນີ້ໂທຫານີ້ ລຸ້ນບໍ່ຮັບສາຍໃດ໋ ບໍ່ ເຮົາບໍ່ລົມ. ໂອ້ຍ ຕອນມັນຈັ່ງໃດບໍ່ຮູ້ເລີຍ ບໍ່ຢາກລົມເລີຍ ຈົນບັງຄັບຈົນວ່າຈົນລົມ ຈຶ່ງຖາມວ່າ ເປັນຈັ່ງໃດນ້ອງ ຢູ່ດີມີແຮງບໍ່? ຢູ່ດີມີແຮງລະອ້າຍ. ນ້ອງມາຫຍັງນີ້? ມາຊອກຂໍເຂົ້າ. ແລ້ວຂ້ອຍຖາມວ່າ ອ້າວ ເຍົາໄປຊອກຂໍເຂົາຈະໃຫ້ ບໍ່ເອົາຫຍັງມາແລກປ່ຽນເຂົາ ໄດ້ແລ່ນໂຕໜຶ່ງ. ເຮີ້ຍ ແລ່ນໂຕໜຶ່ງ ແລ້ວກໍແມ່ນ ກໍພໍດີມາຫາອາຈານນ້ອຍ ບ່ອນທີ່ເຮົາໄປນຳອີເຕົ້າຫັ້ນນະ ບ່ອນເຮົາພົບກັນນັ້ນແຫຼະ ເຮືອນຫຼັງນັ້ນ ເຮືອນຄຳເຮືອນຄູນນັ້ນແຫຼະ ອັນນັ້ນນະ. ແລ້ວກໍແມ່ນເຂົາໃຫ້ຜູ້ລະ ແລ້ວກໍເອົາເຂົ້າເອົານ້ຳໃຫ້ກິນ ແລ້ວກໍນອນຫັ້ນ. ແລ້ວມື້ນີ້ກໍໄດ້ເຂົ້າຜູ້ລະ 2 ໂລ ພາກັນເປເມືອຫັ້ນແຫຼະ. ເອີຍ ຢ່າມັນ ເຮັດແນວໃດເນາະ ໃຫ້ມັນທຸກເລີຍນະ. ເຮົາບໍ່ສົນໃຈແລ້ວບັດນີ້ ຊິມາກໍມາ ບໍ່ມາກໍຢ່າ. ເອົາແຕ່ສາວລີ ເອົາແຕ່ແມ່ເຖົ້າແພດນີ້ ແມ່ເຖົ້າມີກໍພຸ້ນ ຍັງຢູ່ຈອມພູພຸ້ນ ພີ່ນ້ອງເອີຍ. ເບິ່ງເດີ ຈະໃຫ້ເບິ່ງ ພຸ້ນ ຂ້າມເລີຍ ຂ້າມໄດ້ ເອົາເມັດມາຕາມແທ້ສາວດີກາຍຕະກີ້ ເນາະ ຍາຍ. ຄັນວ່າແມ່ນແມ່ເຖົ້າມີຂ້າມໄປເບື້ອງນັ້ນ ຖືວ່າຕາຍຝັ່ງນັ້ນເລີຍ. ພີ່ນ້ອງເອີຍ ເວົ້າຄວາມຈິງເດ້ ຖືວ່າຂຶ້ນນັບແຕ່ຕີນພູນີ້ຂຶ້ນໄປຫັ້ນນະ ໃຊ້ເວລາ 4-5 ຊົ່ວໂມງ. ແລ້ວຄັນຊິຂ້າມໄປຝັ່ງນັ້ນປຶບນີ້ ເພາະຝັ່ງນັ້ນມັນເປັນຜາຫຼາຍເດ້ພີ່ນ້ອງ ຝັ່ງເບື້ອງນັ້ນເນາະ ຄືຖືວ່າຕາຍເລີຍພີ່ນ້ອງ ກໍຖືວ່າຊິໝົດບຸນກັບພຸ້ນແຫຼະ ບໍ່ມີຄວາມສາມາດ. ອີນຸ່ນວ່າໄປເຈ້ຍ ບໍ່ໄປ. ຂ້ອຍຖາມເຈ້ຍມາມື້ນັ້ນ ລາວບໍ່ໃຫ້ມາ ລາວບໍ່ໃຫ້ເຈ້ຍ. ຫຼືວ່າລາວຢາກຕາຍຢູ່ປ່າກໍຢ່າຂອງລາວເດ້ ເຮັດແນວໃດ ລາວໄປເອງ. ບໍ່ ຄັນລາວໄປປ່າບໍ່ມາ ຕາຍແທ້ເນາະ ຕາຍ. ໂອ້ ດຽວນີ້ກໍຍັງຍ່າງບໍ່ໄດ້ແລ້ວ ດຽວນີ້ນະ ຍ່າງອັນໄປເອົາຟືນກໍຍັງບໍ່ໄດ້ແລ້ວ. ເບິ່ງຍ່າງຄະລັກຄະລັກ ບາດໜຶ່ງກໍຊິແມ່ນຂາດສານອາຫານແດ່ ບໍ່ມີຂອງກິນແດ່ ເມື່ອຍ ໂອ້ ບາດນີ້ນະ ຊອກກິນບໍ່ໄດ້ ບໍ່ມີໃຫ້ເບິ່ງແລ້ວ ລຽບຮ້ອຍແລ້ວ ວ່າເດີ. ບໍ່ມີແຮງແລ້ວກໍແມ່ນຜູ້ເຖົ້າ ຄັນໄດ້ລົມ ໄດ້ລົມເລີຍໃດ໋. ກໍເລື່ອງ ມັນກໍຍັງອອກໄປອາບນ້ຳອາບຫຍັງ ຕັກນ້ຳຕັກແນ່ກິນ ກໍຍັງຫາຍໃຈບໍ່ໄດ້ແລ້ວເດ້. ຍັງໄປຫັ້ນແຮງປຸກ. ເບິ່ງອ້າຍ ອັນນັ້ນເດີ ອັນຜ້າເຂົ້າ ອັນມັນຍັງມີອັນສາດຜືນໜຶ່ງຢູ່ຫຼັງລົດກໍ ຢູ່ຫຼັງລົດນະ ເອົາມາລະ ໝົດ ເອົາມາໝົດລະ ບໍ່ ຫຼັງລົດນ້ອງນະ ຍັງ ນະ ເອົາມາ. ຖືວ່າຈັດກຽມພີ່ນ້ອງເອີຍ ຈັດກຽມພິທີສູ່ຂໍ ຖືວ່າມື້ນີ້ກໍມີທາງອ້າຍ ເມຍອ້າຍກໍມາລະຕິ. ໜຶ້ງເຂົ້າໜຶ້ງນ້ຳ ເອົາຂຶ້ນມາພີ້ ເຮົາເຮັດວຽກກໍກິນເຂົ້າພີ້ເລີຍ. ໂອ້ຍ ໂອ້ຍ ນາງຕິກ ຄັນໄດ້ຍິນມື້ຄືນ ຄັນໄດ້ຍິນອັນລາວເວົ້າໃສ່ນ້ອງມື້ຄືນນີ້ ບໍ່ລົມ ບໍ່ຢາກລົມ. ປັດໂທ ໂທ ໂທ ຍິງອັນແທ້ເອົາວ່າ ຢ່າມັນ ບໍ່ກ່ຽວ ເຮົາໄດ້ ຄືວ່າແຫຼະ ສາວລີລາວຢູ່ ສ່ຳນີ້ກໍໂອເຄແຫຼະ ສ່ຳນີ້ກໍລ້ຽງລູກຫັ້ນ ພະຍາຍາມຮັກສາອັນອີຈອມກັບບັກນູນຫັ້ນເດີ. ນູນ ຄືວ່າຊິມັນວ່າ ເຮົາວ່າຈະໄປວຽງພຸ້ນ ມັນບໍ່ໄປເດ້ ໄປປ່າມັນວ່າ. ບອກມັນໄປ ກໍຢ່າມັນ ພໍໄດ້ຢູ່ກໍຢູ່ໄປ ໄປ ບໍ່ຕ້ອງບັງຄັບເຂົາ. ເດັກກໍເຂົາ ມັນວ່າຈະໄປຫາກິນ. ບໍ່ ໄປວ່າ ບໍ່ ບໍ່ ເຮຍ ບັກນູນແຫຼະ ໄປມັນກໍຮູ້ມາຢູ່ແລ້ວ ມັນກໍບໍ່ເປັນຫ່ວງດອກ ມັນຜູ້ໜຸ່ມຢູ່ເດ້. ແມ່ເຖົ້າມີນີ້ ໂອ້ ເຮັດນັ້ນນະ ບໍ່ວ່າໄປຊອກໝູປ່າ ໄປຊອກຕະເມັນມາຂາຍ. ທຣີ ຈະທຣີ ໄປຊອກທຣີ. ມື້ນີ້ອ້າຍກີແກ້ວເພິ່ນກໍກຳລັງເດີນທາງມາ. ເມື່ອວານມັນຕັ້ງຊື່ ຕັ້ງຊື່ໃຫ້ມັນ ວ່າຊັ້ນໃດ ຈອມ ຫົວເຈັບຄໍຍ້ອນ ອີລີລີ ຈອມນະອີລີລີ ອີລີແມ່ນໝອນ ແລ້ວເຮົາຫຼັງຈາກແລ້ວອັນນີ້ແລ້ວ ຊິເມືອສົ່ງເຂົາອ້າຍມື້ນີ້ບໍ່ ຫຼືມື້ອື່ນ? ມື້ອື່ນ ມາສົ່ງ ມື້ນີ້ມັນເອງກິນເບຍກິນເຫຼົ້າກໍເມົາລະ ມື້ອື່ນກໍ ຊິເຕັ້ນໝົດຕາຍ ຊິເວັກເມື່ອກີ້ຊິກີ້. ໂອ້ ຈິງ ທ່ານກໍດີເລີຍ ຈະເບົາ ອັນເດເບົາທີ່ຢອກກໍໃສ່ເຫຼົ້າ ເອົາບຸດເອົາເບຍ ເອົາແຕ່ລະເມື່ອກີ້ ຈິງຢອກ ເດຢອກ ໂຕເຫັນດີຄືນ. ບໍ່ໄດ້ເອົາມື ຖືວ່ານັ້ນຕິ ເບິ່ງຕື່ມຈັກໜ້ອຍ ເຮົາກໍຊິໄດ້ມາເບິ່ງເອົາອັນນັ້ນເນາະ ເອົາຍາດຕິພີ່ນ້ອງ ເອົາພາກັນຂຶ້ນມາພີ້ແລ້ວເດ້. ກິນເຂົ້າເຊົ້າແລ້ວບໍ່? ອໍ ກິນເຂົ້າສຸກ ສຸກໆແລ້ວກໍ ສຸກໆແລ້ວພາກັນຂຶ້ນມາໝົດເດີ. ເຮົາກໍໄດ້ໂອ້ລົມກັນນີ້ແຫຼະ ອາຫານແທ້ສັ່ງຢູ່ທາງຮ້ານອາຫານແລ້ວ. ມີສາມຢ່າງເດີ ມີລາບປາ ມີແກງປາ ແກງຂົມເພຍປາຫັ້ນ ມີຜັດລວມ ຜັດຜັກລວມ ແລ້ວກໍມີຫຸ້ມຊີ້ນໝູ. ນັ້ນນ້ອງຊິແລ່ນອອກໄປເອົາ ສາມຢ່າງ ສາມ ສີ່ ໂອ້ ສີ່ຢ່າງ. ໜຶ່ງ ສອງ ສາມ ສີ່ຢ່າງ. ແລ້ວເບິ່ງອັນ ຂ້ອຍຊິອອກໄປເອົາເບຍກ່ອນ ເພາະຕື່ມຈັກໜ້ອຍການຈັດຕັ້ງກໍຊິມາແລ້ວ ເພາະມື້ວານນີ້ກໍພາອ້າຍເຟືອງໄປບອກການຈັດຕັ້ງໝົດແລ້ວເນາະ. ກໍຊິໄດ້ອອກໄປເບິ່ງກຽມເບຍຫັ້ນ ກຽມນ້ຳກ່ອນຫັ້ນ ມີຫຍັງພາກັນເບິ່ງພີ້ທ່າເດີ. ແຕ່ເຮົາກໍເບິ່ງການຈັດຕັ້ງນີ້ ປ້າ ເບິ່ງ ເຂົານັ່ງ ນັ່ງນັ້ນນີ້ເນາະ ພວກເຈົ້ານີ້ ຕັ້ງໄວ້ຢູ່ນີ້ເລີຍ ສະບາຍ. ເອົາເບື້ອງນັ້ນບໍ່? ເອົາອີງເບື້ອງນັ້ນບໍ່? ອີງເບື້ອງນັ້ນ ເຮົາກໍນັ່ງແນວນີ້ ນັ່ງແນວນີ້ເອົາ ກໍຈະຕຳຫັ້ນ ຢູ່ທາງນັ້ນກໍໄດ້ ຕັ້ງຢູ່ນີ້ ແທ້ຈິງນັ່ງອີງ ຖ້າເຮົາລະນັ່ງນີ້ ອັນເຂົ້ານີ້ເອົາອອກມາແນວນີ້ ເຂົ້ານີ້ເອົາໄປໄວ້ຂຶ້ນຄົວກ່ອນ ເຂົ້ານີ້ບໍ່ຕ້ອງໄວ້ນີ້ເດ້. ແລ້ວເຮົາກໍນັ່ງອີງແນວນັ້ນ ເຮົາກໍນັ່ງແນວນີ້. ເດີ ຂ້ອຍຊິອອກໄປເອົາເບຍ ເອົາເຊັກບັນດາຂອງຢູ່ຂອງກິນກ່ອນ. ຈັ່ງຊັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ ເພາະຕໍ່ໄປກໍຊິໄດ້ລົມເລື່ອງຄ່າແກ້ວຄ່າດອງອີ່ຫຍັງຕ່າງ ຄ່ອຍວ່າກັນໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.